ເກັບມາຝາກບາງສ່ວນໃນງານວາງສະແດງວິທະຍາສາດ ມຊ ປີ 2020. ຢູ່ໃນຄລິບວິດີໂອນີ້ຈະລວມມີການໂປຣໂມດຢ່າງສຸດໃຈຂອງສິດຂອງອາຈານໄພທູນເນາະ ແລະ ບັນຍາກາດການວາງສະແດງຂອງແຕ່ລະຄະນະວິຊາ ມີບາງສ່ວນບາງຕອນທີ່ວ່າເຮົາໄດ້ນຳສະເໜີ ໄດ້ນຳໃຫ້ເຫັນເນາະ ແລະ ມີໃຜແດ່ທີ່ວ່າມີສ່ວນຮ່ວມ ເຂົ້າເບິ່ງນຳກັນເນາະ ວ່າຕົວເອງໄດ້ເຮັດຫຍັງແດ່. ເຊີນຕິດຕາມຮັບຊົມ. ຫຼັງຈາກກິນຄອບເຊື້ອແລ້ວ ກໍຢ່າລືມເອົາແດ່ ເຊີນຫາງານສິລະປະວິທະຍາສາດຂອງເຮົາເນາະ ຢູ່ທາງດ້ານຫຼັງຈະມີງານກະເຕະເນາະ ກະເຕະນີ້ມາຈາກສູດຄະນິດສາດຂອງມະຫາວິທະຍາໄລ ກ່ຽວກັບຄະນິດສາດ ມາເພື່ອວັດໄອຄິວເນາະ ມີຂອງແຈກຂອງແຖມ ລາງວັນດ້ວຍ ຂອບຄຸນຫຼາຍໆເນາະ ຂໍເຊີນກັນແລ້ວກັນເດີ ສະເຊີນດ້ານໜ້າເນາະ. ເຊີນຜູ້ຊາຍມາແລ້ວ ໄປລົງທະບຽນທາງດ້ານຫຼັງເດີ ດ້ານຫຼັງກໍມີເກມກິດຈະກຳ ມີຂອງແຈກຂອງແຖມໄດ້ຫຼາກຫຼາຍເນາະ ບໍ່ວ່າຈະເປັນຊິ້ນບົວແດງ ແລະ ສຳຄັນເນາະ ທີເດັດຂອງພາກເຮົາຮຽນວິທະຍາສາດ ກໍຄື ອາດຈະເປັນຊິ້ນນ້ອຍໆ ແຕ່ວ່າມັນເດີນນຳ. ຫຼັງຈາກວ່າໄປຈາກພາກຄະນິດສາດແລ້ວ ກໍຈະໄດ້ໄປແວ່ພາກຊີວະແດ່ເດີ ພາກຊີວະຈະມີການທົດລອງເຄມີເນາະ ປະສົມສານເຄມີຕ່າງໆເນາະ ບໍ່ວ່າຈະເປັນສີຂຽວ ສີເຫຼືອງ ສີແດງ ທົດສອບກັນໄປພ້ອມກັນເນາະ. ຫຼັງຈາກນັ້ນແລ້ວກໍຈະໄດ້ໄປແວ່ຟີຊິກເດີ ເນາະ ເບິ່ງບ່າວສາວແດງໃຫ້ກຳລັງໃຈເນາະ ແຕ່ເຊົ້າຮອດແລງບໍ່ເມື່ອຍຈັກເທື່ອ. ແລ້ວເພິ່ນເສື້ອແດງທັນຟີຊິກເດີ. ແຕ່ການນັ້ນຢ່າມາລືມເດີ ຊຸດອານິເມຊັນ ຫຼືວ່າເກມເນາະ ທີ່ມາຈາກພາກຄອມພິວເຕີເນາະ. ຊຸດເກມນີ້ກໍຄຸ້ນຫູຄຸ້ນຕາກັນດີເນາະ ຄຸ້ນທັນເນາະ. ນອກຈາກເກມແລ້ວ ກໍຍັງມີໂຣບອດເນາະ ທີ່ມາຈາກເລໂກ້ເນາະ. ຂໍເຊີນຊົມເນາະ. ກິນຄອບເຊື້ອແລ້ວຢ່າລືມເນາະ. ຂໍເຊີນກັນແລ້ວກັນນະ ຄົນທີ່ມານຳຫຼັງເນາະ ມາລຸ້ນເນາະ ຢ່າລືມເອົາແດ່ ຄະນະວິທະຍາສາດ ທຳມະຊາດຂອງເຮົາເນາະ. ທາງດ້ານໜ້າກໍມີພາກຄອມພິວເຕີເນາະ. ທາງເພິ່ນເນາະ ກໍໄດ້ວາງສະແດງຫຸ່ນໂຣບອດເນາະ ທີ່ເຮັດມາຈາກເລໂກ້ເນາະ ນະວັດຕະກຳຊິ້ນໂບແດງຂອງຄະນະວິທະຍາສາດທຳມະຊາດເນາະ. ແລ້ວກໍຍັງມີອານິເມຊັນເນາະ ທີ່ເຮັດມາຈາກເກມເນາະ ມີເກມຕ່າງໆ ບໍ່ວ່າຈະເປັນເກມ ແລະ ຈະວາງສະແດງ ອັນນີ້ເອີ້ນວ່າຫຍັງນີ້ ຕາໜ່າງເນາະ ກະແຕະເນາະ ກະແຕະທີ່ເຮັດມາຈາກສູດຄະນິດສາດຕ່າງໆເນາະ. ບໍ່ຮູ້ທາງເບິ່ງເນາະ. ນອກຈາກນັ້ນແລ້ວກໍຍັງມີພາກຟີຊິກເດີເນາະ ໄປເບິ່ງຜົນງານວິໄຈຂອງເພິ່ນໄດ້ເນາະ ຊິ້ນໂບແດງທົດລອງຢູ່ທາງດ້ານຫຼັງເນາະ ກ້ອງສ່ອງດວງດາວເອີຍເນາະ ຫຼືວ່າລູກກິ້ງທີ່ໄຫຼຈາກລຸ່ມຂຶ້ນເທິງເນາະ ເພິ່ນເຮັດໄດ້ເນາະ ໄປເບິ່ງໄປຊົມໄດ້ດ້ານຫຼັງເລີຍເນາະ. ຈາກນັ້ນກໍຍັງມີພາກວິຊາເຄມີເນາະ ກັບຊີວະເນາະ. ໃສ່ອະໄລໄວ້ ອັນນີ້ເພິ່ນກອກ ອັນນີ້ຖ່າຍຮູບກ່ອນ ຖ່າຍຮູບນະ. ແລະ ໜຶ່ງ ສອງ ໜຶ່ງ ເບິ່ງນີ້ ໜຶ່ງ ເບິ່ງນີ້ ໜຶ່ງ ສອງ ສາມ ຫົກ ສີ່ ໜຶ່ງ ສອງ ສາມ ສີ່ ໜຶ່ງ ໜຶ່ງ ສອງ. ຍ່າງມາເນາະ ຂໍໃຫ້ມາເບິ່ງນຳກັນເນາະ. ສຳລັບຢ້ຽມຊົມໄດ້ ຕົງນີ້ແມ່ນມື ຄະນະວິທະຍາສາດທຳມະຊາດເຮົາ ກໍມືດັກຕົງນີ້ ນະວັດຕະກຳຕ່າງໆທີ່ທາງຄະນະເຮົາ ແລະ ແຕ່ລະພາກວິຊາເຮົາໄດ້ພະຍາຍາມສ້າງມາເພື່ອໃຫ້ທຸກທ່ານຊົມໄດ້ ສ້າງເກມໃຫ້ຫຼິ້ນເລີຍ ເອົາໃຈນັກສຶກສາໂດຍສະເພາະເລີຍ. ເກມເຮົາກໍເປັນເກມງ່າຍໆ ເກມມ່ວນໄປເນາະ. ບາງຄົນແມ່ນຈະເປັນຢາງກັບຄາບອນ ແຕ່ທາງຂ້ອຍ ຜ່ານກໍບໍ່ຜ່ານ. ສາວ ອັນນີ້ເປືອກຫອຍ ແລ້ວອັນນີ້ເດ ແມ່ນ. ປຶ້ມກໍບໍ່ແຈກ ປຶ້ມກໍບໍ່ແຈກມື້ອື່ນ ປຶ້ມຊື້ໄດ້ມື້ອື່ນ ຂາຍມື້ອື່ນ ແຕ່ມື້ນີ້ໂຊການສະແດງ. ສ່ຳນີ້ຂອງໜ້າເຟີນີເຈີ ຖ້າເຮົາໃສ່ໜາ ນ້ຳໜັກມັນກໍເພີ່ມຂຶ້ນ. ອັນນີ້ເຮົາເຮັດໃຫ້ມັນ ເຮັດແນວໃດໃຫ້ມັນທົນ ເຮົາໃຫ້ນ້ຳໜັກມັນເບົາ. ຈັກສະປີດນີ້? ຕົວນີ້ໜັກ 40. ໄມ້ຕົວໃດແຂງ? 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 ໄມ້ຕົວໃດ? ອາຈານຢູ່ຄະນະນີ້ຫວາ? ຢູ່ສັງຄົມບໍ່ນະ? ບໍ່ແມ່ນ ຄະນະປ່າໄມ້. ອາຈານນັ້ນເນາະ ອາຈານລັດສະໝີເນາະ. ຄະນະສັງຄົມນະ. ລັດສະໝີ. ແມ່ນ ຈັນລັດສະໝີ ຈັນທະລັດ. ຮຽນນຳກັນໄປເລີຍ ໄປຫວຽດນາມໄປເລີຍ ລືມໝົດພາສາ. ແກນຄຳມອນນີ້ລະ ປະມານນັ້ນ. ແຕ່ວ່າລະດູແລ້ງກັບລະດູຝົນນີ້ ປະລິມານມັນຈະຫຼາຍຕ່າງກັນ. ທຸບອອກໄວ້. ຕົວນີ້ແມ່ນຄວາມສູງຈາກລະດັບ ເວລາທີ່ມັນຈັບຕົ້ນໃດແລ້ວມັນແບບຈະກິນລ່ອນໄປເລີຍ. ຕົວນີ້ຈະມີເລເບວ ເລເບວຢູ່ກ່ອງຕົວໜຶ່ງ ເລເບວຢູ່ກ່ອງຕົວນີ້. ອັນນີ້ຈະເປັນໂມເດວຈຳລອງເຂດໜຶ່ງຂອງສາຍແມ່ນ້ຳງື່ມ. ຈິງກໍເປັນລັກສະນະແບບນີ້ແຫຼະ ກໍເວົ້າເລື່ອງທິດທາງການໄຫຼຂອງສາຍນ້ຳນຳ. ນ້ຳມັນຈະໄຫຼຈາກຈຸດທີ່ສູງເຂົ້າຈຸດທີ່ຕ່ຳເນາະ. ແລະ ສອງແມ່ນເວົ້າເລື່ອງ ເຮົາຢາກໃຫ້ຮູ້ຄວາມໝາຍຂອງສາຍນ້ຳສັກກັບສາຍນ້ຳຫຼັກ. ບໍ່ແມ່ນ ໃສ່ອັນນັ້ນ ໃສ່ໄວ້ ໃສ່ອັນນັ້ນເດ້ ໃສ່ອັນນັ້ນ. ເພາະດຽວນີ້ມັນມີບັນຫາຄືຂ້ອຍວ່າ ຢູ່ສວນຂ້ອຍ ມັນເປັນສາຍນ້ຳທຳມະຊາດເນາະ ມັນໄຫຼຜ່ານສາມສີ່ເຈົ້າເນາະ. ດຽວນີ້ຄືໃນດິນຂ້ອຍເນາະ ຂ້ອຍກໍເຮັດປະຕູນ້ຳ ນ້ຳເຂົ້າມາປຸບ ຂ້ອຍກໍກັກ ເປັນໜອງຂອງຂ້ອຍຄືຈັ່ງຊີ້ເນາະ. ໜອງນັ້ນຢູ່ໃນດິນຂ້ອຍ ແລ້ວບັດນີ້ແນ່ນອນ ຄັນກັກແນວນີ້ກໍ ຂ້ອຍກໍບໍ່ໃຫ້ນ້ຳທາງນອກເຂົ້າມາ. ແມ່ນ. ມັນກໍອ່າງຂອງເຂົາບັດນີ້ ເພາະທຳມະດາມັນຕ້ອງໄຫຼຜ່ານດິນຂອງຂ້ອຍເພື່ອຈະອອກໄປບ່ອນອື່ນ ແຕ່ຂ້ອຍກັກ ຂ້ອຍບໍ່ໃຫ້ເຂົາ ຖ່າຍອອກມາເປັນຄົນ ຄືບໍ່ໄດ້ເຫັນພິລາບ ສະປອງກໍໄດ້ເດີນີ້ເດີ. ຢ່າງນີ້ ບາດນີ້ນ້ອງມາຮ້ອນໄດ໋. ໂດຍ. ມັນແໜ້ນໆ ມັນແໜ້ນໆ. ສ່ລະຮ້ອນເລີຍບາດນີ້. ບໍ່ໄດ້ມາຊ້າເກືອໝົດ ບໍ່ໄດ້ປະຕິບັດ ບໍ່ໄດ້ທົດລອງເດີ. ເອົາເກຍທີ່ສຸດມາລົງເລີຍ. ມີສອງໂມງແກງ. ເຂົ້າໃຈວ່າແນວກິນ ຕ້ອງບໍລິຈາກຄົນລະ 500 ຄົນລະ 1000 ກໍເຂົ້າມາຮ່ວມບໍລິຈາກນຳກັນໄດ້ເດີ. ສົນໃຈເຂົ້າມາຮ່ວມບໍລິຈາກນຳກັນໄດ້ເດີ. ບໍລິຈາກແລ້ວຍັງໄດ້ຖ່າຍຮູບຟຣີ ແພງພ້ອມ. ເລກເຂົ້າມາ ເລກເຂົ້າມາ. ສະບາຍດີອາຈານ. ໂອ້ຍ ກະເປົາເຈົ້າຫວາ ມັນກໍມີແຕ່ລະລັດ ແຕ່ລະລັດ. ຖ້າຫາກວ່າໃຜທີ່ຢາກຟັງເພງຫຍັງ ຂໍໄດ້ເລີຍ. ໂອ້ ຂອບໃຈ ເຊຍ ເຊຍ. ແຕ່ຖ້າວ່າຢາກບໍລິຈາກຊ່ອຍພວກເຮົາກໍຂອບໃຈຫຼາຍໆ. ສ່ວນໂຕນີ້ແມ່ນອີ່ຫຍັງກໍລາວຈີນ ລາວມີແຕ່ພາບ ເອີຍ ບໍ່ ລາວສອນເຮົາອ່ານຫັ້ນນະ ລືມລະ ຈີນ ລາວ ໃຫ້ເຮົາເລືອກໃຜບໍ່? ໃຫ້ເຮົາເລືອກໃຜບໍ່? ກະຕ່າຍກັບເຕົ່າ ດອກແດກ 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 ດອກແດກ. ດຽວ ຄືຈື່ເພງ ລາວຮ້ອງໄດ້ເກືອບທຸກເພງເລີຍ ອັງກິດ ລາວ ຫວຽດ ກັບຂະເໝນ ເພງລາວ ເພງໄທ. ເພື່ອທີ່ເຮົາຈະເອົາໄປແປງໃຫ້ເປັນປຶ້ມດິນສໍ ເຄື່ອງນຸ່ງຫົ່ມຕ່າງໆ ໃຫ້ມີທັງແຂນຂົວພັນ ແລະ ຖ້າຫາກວ່າຜູ້ໃດທີ່ວ່າຢາກຮູ້ການເຄື່ອນໄຫວຂອງຄົນທີ່ ຢາກຮູ້ວ່າມັນເປັນໄປທີ່ມາແບບໃດ ຂໍໃຫ້ເຂົ້າມາຕິດຕາມເພຈ ໃນ ແລະ ຕ່າງປະເທດ ເພື່ອປະກອບອາຊີບໃຫ້ຕົວເອງໃນອະນາຄົດ. ນັ້ນຄຳຂວັນຂອງກົມມະລໍທີ່ວ່າ ໂຕສ້າງຄວາມຮູ້ ເພື່ອສູ່ຄວາມຍຸຕິທຳແກ່ຜູ້ຈັນຍາບັນ ລະບຽບວິໄນ. ໄປຫ້ອງການ ປ່ຽນກັນ. ມື້ອື່ນເຮົາຊິບໍ່ໄປ ເພາະມື້ອື່ນໄດ້ແສນດຽວໜຶ່ງນີ້. ບອກເຂົາແລ້ວລະ ບອກເຂົາແລ້ວ ແຄ່ນັ້ນຍັງ 19 ເນີ້ຍ. ນ້ອງດວງການເຄີຍ ເຂົ້າໄປນັ້ນລະ ດຽວ ຕົວນີ້ເປັນແຮ່ເຫຼັກ ແຮ່ເຫຼັກຫິມາໄທຕົວນີ້ ທຳມະຊາດ ໂດຍ ຕາມທຳມະຊາດມັນເປັນແນວນີ້. ແມ່ນຕ້ອງຮັບຖື ເຮົາສາມາດໝູນໄດ້ເນາະ ເພາະວ່າຄວາມໄວຕ່ຳ ເຮົາສາມາດແລ່ນໝູນໄດ້ ແຕ່ຖ້າໃສ່ ປ່ຽນຈາກໂຮງງານລມ ໂຮງງານໄຟຟ້າເນາະ ເຮົາມາໃຊ້ ເວລາມັນໝູນແລ້ວ ມັນຈະໝູນນີ້ ມັນຈະເກີດສ້າງກະແສໄຟຟ້າ ໃສ່ໂຕຈັບຢູ່ນີ້ ມັນມີຄວາມຮ້ອນຈັບໃຫ້ມັນມີກະແສໄຟຟ້ານີ້ ເຮັດໃຫ້ມັນມີກະແສໄຟຟ້າ ແລ້ວກໍມັນໃຊ້ໄດ້ນີ້ ຄືຄວາມຮ້ອນລົມ ສ່ວນ ມີຫຍັງອີກບໍ່? ມີຫຍັງໄດ້ຖາມ? ໂຕນີ້ຫວາ? ໂຕນີ້ ແຕ່ທີ່ຈິງທຸກຄົນຕ້ອງໃຊ້ເຄມີ. ເວລານ້ຳຂຸ່ນນະ ເອົາຫີນສົ້ມໃສ່ໃສບໍ່? ນັ້ນຄືວັດເຄມີຢ່າງໜຶ່ງ. ໂດຍ ຄັນບໍ່ພໍຫຍັງກໍມື້ອື່ນມາອີກກໍໄດ້ ແຕ່ວ່າອັນນ່າ ຕ້ອງອັນນ່າ ກຽມຄຳຖາມໃຫ້ເຮົາມື້ນີ້ ແລ້ວມື້ອື່ນຊິຊອກໃຫ້ກໍໄດ້. ອັນນີ້ກໍເປັນພາກວິຊາດຽວກັນ ອັນນີ້ເປັນພາກວິຊາ ອັນນັ້ນເດ ຕົວນີ້ເປັນ tower crane ເປັນທີ່ຕັ້ງມັນກະ ຄັນໂມເດວ ຄັນໂມເດວ ການອອກແບບເປັນຕົງນັ້ນ ເອົາຫ້ອງນີ້ຫັ້ນແຫຼະ ເພາະວ່າຕົວນີ້ ຈະເອົາໝົດໃຫ້ມັນຂາຍ. ເສຍດາຍ ເຈົ້າ